ສະບາຍດີທຸກຄົນ ກັບສະບາຍດີພໍ່ແມ່ພີ່ນ້ອງ ທາງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຈິງຫຼີສາວລາວຄືເກົ່າເດີ. ຈ້າ ມື້ນີ້ມາກັບນ້ອງເອິນສາວລາວພີ່ນ້ອງ. ມື້ນີ້ມາສອງສາວ ສາວລິນບໍ່ໄດ້ມາ ພາກັນມາຕິດ ຫາເລາະຕິດຈັກຈັ່ນທຸກຄົນ. ບໍ່ຮູ້ວ່າຊິໄດ້ຫຼືບໍ່ ໄປພີ່ນ້ອງໄປເບິ່ງກັນວ່າຊິໄດ້ຢູ່ບໍ່ ຊິໝານຫຼືບໍ່ ມາກັບສາວເອິນສອງຄົນມື້ນີ້. ໄປທຸກຄົນ ອັນເດ້ ເຕີດ ເອົ້າ ແນ່ ບໍ່ໄດ້. ຕອນນີ້ສາວຍິງເພິ່ນພໍ້ແລ້ວໂຕໜຶ່ງພີ່ນ້ອງ ແຕັບ ໂຕຜູ້ເພິ່ນໄດ້ນະ ສົງໄສບາດຜູ້ຊາຍ ບໍ່ດີວ່າບາດຜູ້ຊາຍວ່າຊັ້ນ ດີແຕ່ວ່າບາດຜູ້ຊາຍ ຜູ້ຊິໄດ້ຜູ້ຊິຕິດຈັກ ເນາະ ເພາະວ່າສາວເອິນຕິດສອງໂຕນະ ມີແຕ່ໂຕແມ່ພີ່ນ້ອງ. ສາວຍິງນະໂຕແລກກັບໂຕຜູ້ເລີຍ ໂຕຜູ້ເພິ່ນຊິຮ້ອງເນາະ ໂຕແມ່ເພິ່ນຊິບໍ່ຮ້ອງ. ກໍດີຕົວະ ໝານ ໝານຜູ້ຊາຍ ເວົ້າຫຍອກກັນເດີພີ່ນ້ອງ ເວົ້າຜິດ ອັນໝານໂຕຜູ້ ເອີ ເຮີ້ຍ ບໍ່ແມ່ນໝານຜູ້ຊາຍດອກ ໝານໂຕຜູ້ ເວົ້າຜິດ ເວົ້າຜິດ. ເຂົາໃຫ້ເຮັດເດ້ ເຂົາວ່າໃຫ້ກັດກົ້ນ ໃຫ້ກັດປີກມັນ ກັດປີກ ບໍ່ແມ່ນກັດກົ້ນ. ແຕດໆ ສຽງເປັນຈັກກະຈັ່ນ ເຂົາຍິງນະ ບໍ່ໄດ້ຖືຂອງມາ ຂອງຢູ່ລົດ ເອົາມາ ຕັບ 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 ໄດ້ຢູ່ບໍ່ເນາະ? ຄືຢູ່ໂຊກຫຼີກແທ້ ນັ້ນ ໄດ້ເສີຍ ນີ້ ໄດ້ແລ້ວທຸກຄົນ ແງງໆໆ. ບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງ ເຂົາຍິງຕິດມືດຽວ ໜຶ່ງ ສອງ ໜຶ່ງ ສອງ ແນ່ ໄດ້ເສີຍ ໂອ້ ເກັ່ງ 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 ເກັ່ງອີ່ຫຼີທຸກຄົນ. ນີ້ ເຂົາຍິງໄດ້ອີກແລ້ວ. ຕິດມືດຽວ. ນີ້ທຸກຄົນ ອັນນີ້ຊິເປັນຈັກຈັ່ນໂຕແມ່ພີ່ນ້ອງ ຈັກຈັ່ນໂຕແມ່ເພິ່ນຊິບໍ່ຮ້ອງ ຖ້າຈັກຈັ່ນໂຕຜູ້ເພິ່ນຈັ່ງຮ້ອງ ໂຕຮ້ອງຢູ່ນີ້ ຢູ່ໃນຖົງສາວຍິງ. ພຸ້ນພີ່ນ້ອງ ສາວເອິນເພິ່ນຢູ່ມຸມນະ ບໍ່ໄດ້ໄປນຳກັນ ກໍເລາະທາງໃຜທາງມັນ. ປາໂຕພີ່ນ້ອງ ບັນຍາກາດມັນກໍຄ່ອນຂ້າງແດດ ປ່າໄມ້ນ້ອຍກໍຫຼາຍຢູ່ ແຕ່ບໍ່ຢາກເຫັນຈັກຈັ່ນພີ່ນ້ອງ ເພາະວ່າເປັນນຳເພິ່ນຍັງບໍ່ຮ້ອງບໍ ຫຼືວ່າແນວໃດ ຄືຍັງບໍ່ເຫັນຈັກຈັ່ນ. ແບບເຮົາບໍ່ຮູ້ວ່າເພິ່ນຢູ່ດອນໃດເດ້ທຸກຄົນ ເພາະວ່າໜ້າເພິ່ນຮ້ອງ ເພິ່ນຮ້ອງແລ້ວເຮົາຈັ່ງຊິໄດ້ຍິນສຽງເພິ່ນວ່າ ເອີ ເພິ່ນຢູ່ດອນໃດດອນໃດ ເຮົາຈັ່ງຈັບຈຸດເພິ່ນຖືກທຸກຄົນ. ສາວຍິງກັບສາວເອິນກໍພາກັນເລາະໄປເລື້ອຍໆ ແນມຫາຈັກຈັ່ນນະບໍ່ເຫັນ. ໂອ້ ສາວຕຸ້ຍ ສາວຕຸ້ຍ ໄດ້ຢູ່ບໍ່ສາວຕຸ້ຍ? ທຸກຄົນ ສາວຍິງມາເຫັນສອງໂຕຕົ້ນນີ້ ດຽວສາວຍິງຊິເບິ່ງໃຫ້ເບິ່ງ ນີ້ທຸກຄົນ ນີ້ໂຕໜຶ່ງ ພຸ້ນພີ່ນ້ອງ ໂຕເທິງ ເພິ່ນຢູ່ນຳກັນພີ່ນ້ອງ ບໍ່ຮູ້ວ່າສາວຍິງຊິຕິດໄດ້ຫຼືບໍ່ ດຽວເຮົາມາຕິດເບິ່ງເລີຍທຸກຄົນ. ນີ້ ໄດ້ເສີຍພີ່ນ້ອງ ນີ້ ໝານອີກແລ້ວ ໝານອີກແລ້ວ. ນີ້ທຸກຄົນ ຖ້າໂຕຜູ້ເພິ່ນຊິຮ້ອງແບບນີ້ພີ່ນ້ອງ ຖ້າເປັນໂຕຜູ້ ຖ້າເປັນໂຕຜູ້ ເວລາເຮົາຕິດລົງມາເພິ່ນຊິຮ້ອງແນວນີ້ທຸກຄົນ ເງຍໆໆໆ ດຽວສາວຍິງຊິເອົາມືກ້ອງເອງ ແລ້ວກໍມືຕິດເອງເດີພີ່ນ້ອງເດີ ມື້ນີ້ເດີ. ນີ້ທຸກຄົນ ໄດ້ອີກແລ້ວ ໝານອີກແລ້ວພີ່ນ້ອງ ຕິດດັບໆໆໆໆ ດຽວສາວຍິງຊິເອົາກ່ອນ ເພິ່ນຢາກຫຼຸດໄປແລ້ວທຸກຄົນ. ນີ້ທຸກຄົນ ໄດ້ອີກແລ້ວ ໃຊ້ຕັງຫຼາຍໂພດໂຕນີ້ພີ່ນ້ອງ. ຖ້າເປັນໂຕແມ່ເພິ່ນຊິບໍ່ຮ້ອງເດີພີ່ນ້ອງ ເພິ່ນຊິເຊີຍໆຢູ່ນີ້ ເພາະວ່າໂຕແມ່ເພິ່ນໜ້າຊິຮ້ອງບໍ່ເປັນເນາະທຸກຄົນ. ຄັນຖ້າໂຕຜູ້ນີ້ ຖ້າເຮົາຕິດຖືກນີ້ ເພິ່ນຮ້ອງໂລດນີ້ ຕົກເລີຍ. ໄດ້ອີກແລ້ວພີ່ນ້ອງ ສາວເອີນເພິ່ນຍ່າງໄປກ່ອນສາວຍິງ ສາວຍິງຍ່າງນຳຫຼັງສາວເອີນ. ໝານອີກແລ້ວພີ່ນ້ອງ ສາວເອີນເລາະມາ ບາດນີ້ສາວເອີນມາຕາມຫຼັງສາວຍິງ ສາວຍິງມາກ່ອນເພິ່ນ. ໝານອີກແລ້ວ ໝານອີກແລ້ວ. ສາວເອີນແງນທະເລທະເລຂຶ້ນ ເອີ. ຕົວເມື່ອຍແຮງອັນນີ້ພີ່ນ້ອງ. ອັນນີ້ບໍ່ແມ່ນກະເປົານີ້ພີ່ນ້ອງ ກະເປົາຕັງ ເພາະວ່າສາວຍິງໃສ່ບັ້ງຕັງ. ສຽງຈັກຈັ່ນຮ້ອງ ໄດ້ຍິນແຕ່ສຽງພີ່ນ້ອງ ກະໂຕເພິ່ນຈັກຢູ່ໃສ ໜ້າເພິ່ນຊິຢູ່ກົກໄມ້ໃຫຍ່ທຸກຄົນ. ນີ້ກົກ ນີ້ກົກໄມ້ນະ ກົກໃຫຍ່ໆ ໄດ້ຍິນແຕ່ສຽງ ແຕ່ບໍ່ເຫັນໂຕ. ຄົນມາຕິດກະຫຼາຍພີ່ນ້ອງ. ແມ່ພີ່ນ້ອງ ລະຫວ່າງສຽງຄົນກັບສຽງຈັກຈັ່ນ ສຽງໃຜຊິດັງທຸກຄົນ ໂພດໂພ. ເບິ່ງພີ່ນ້ອງເພິ່ນຮ້ອງ ສາວຍິງນະແນມຫາ ແນມຫາໃນໃສກໍບໍ່ເຫັນ ແນມຫາໃນໃສກໍບໍ່ເຫັນ. ບັດມາເຫັນລະຢູ່ຕ່ຳໆນະທຸກຄົນ ເພິ່ນຮ້ອງລະສຽງດັງໆ. ສາວຍິງນະແນມຂຶ້ນຢູ່ຕົ້ນໄມ້ໃຫຍ່ ເພິ່ນມາແລ່ນລະເພິ່ນຢູ່ໃນຕ່ຳໆນີ້. ດຽວສາວຍິງຊິຕິດເອົາວ່າຊິໄດ້ຢູ່ບໍ່ນະພີ່ນ້ອງ. ສອງສາວ ສອງສາວມານັ່ງພັກພີ່ນ້ອງ. ປ້າດ ຮ້ອນແຮງອີ່ຫຼີ ເມື່ອຍກໍເມື່ອຍ ພາກັນມານັ່ງ. 30 ໂຕພີ່ນ້ອງ. ເມື່ອຍ. ຄົນກໍຫຼາຍ ຈັກຈັ່ນກໍຫຼາຍ ເພິ່ນວ່າຈັກຈັ່ນມັນຮ້ອງໃນໃສ ເພິ່ນວ່າ. ບັດຟັງໄປຟັງມາ ບັດສຽງຢູ່ໃນຂອງ ຂ້ອຍກໍວ່າຢູ່ ເພິ່ນວ່າ ເອົາ ສຽງຈັກຈັ່ນໂຕນັ້ນຄືຮ້ອງ ບໍ່ແມ່ນ ເພິ່ນວ່າ ຈັກຈັ່ນເຂົາບໍ່ໄດ້ຮ້ອງ ມັນມາແລ່ນແລ້ວຮ້ອງໃນຂອງອັນນີ້. ສຽງແປກໆຢູ່. ສົງໄສສາວເອີນນະຊິໄດ້ຫຼາຍກວ່າສາວຍິງພີ່ນ້ອງ ຈັກຈັ່ນຈົນຮ້ອງໃນຂອງທຸກຄົນ. ນີ້ກໍເວລາ 11 ໂມງພີ່ນ້ອງ ມານັ່ງພັກຜ່ອນຄືເກົ່າ. ເມື່ອຍແຮງອີ່ຫຼີທຸກຄົນ. ສາວເອີນນະຈົນນັ້ນ ແບບວ່າເພິ່ນປວດເບິດຂານະພີ່ນ້ອງ ເພາະຫາຍ່າງຕະຫຼອດເດ້. ແຖມເພິ່ນລົ້ມພ້ອມ ສາວເອີນນະ ເພິ່ນຍ່າງເພິ່ນຕົກຂຸມ ເພິ່ນຕົກຂຸມແລ້ວເພິ່ນລົ້ມ. ສົງໄສເພິ່ນເຈັບຂານຳ ເພິ່ນຕົກຂຸມນຳ ຈັກຕົກຂຸມ ຄັນຕົກຂຸມຫັກນະ ຊິບໍ່ອັນປວດແຂ້ງປວດຂາ ຊິບໍ່ເຈັບພີ່ນ້ອງ. ແລ້ວເພິ່ນຕົກຂຸມເຂົາເຈົ້າກົ້ນພີ່ນ້ອງເອີຍ ແຕ່ກໍບາບສາວເອີນ. ຢູ່ຊື່ໆ ຈັກຈັ່ນກະຕີນຢູ່ດອກໆໆໆ. ປ້າດ ພີ່ນ້ອງ ອາກາດກະຮ້ອນແຮງໆ ມື້ນີ້ມາ ຍັງບໍ່ທັນເມືອ ຍັງບໍ່ທັນໄດ້ເມືອຢູ່ກັບສາວເອີນ ປະມານທ່ຽງແລ້ວເນາະ ສາວເອີນເນາະ. ນີ້ໄດ້ອີກແລ້ວ. ອໍ ຍ່າງໄປແລ້ວ. ຄົນບາງຄົນນະນັ່ງຫຼິ້ນໂທລະສັບແລ້ວພີ່ນ້ອງ ຄົນບາງຄົນນັ່ງຫຼິ້ນໂທລະສັບແລ້ວທຸກຄົນ ເພິ່ນເມື່ອຍແຮງ. ບັນຍາກາດກະແດດແດດ ນັ່ງຫຼິ້ນໂທລະສັບ. ເອົາຈັກຈັ່ນຕຳ ຫຼິ້ນຈັກຈັ່ນໄປນຳເດີພີ່ນ້ອງ ບໍ່ໄດ້ຫຼິ້ນແຕ່ໂທລະສັບເດ້ ຈັກຈັ່ນກະຫຼິ້ນ ເອົາຈັກຈັ່ນໄຕ່ມືໄປນຳ. ນີ້ທຸກຄົນ ຊິເມືອແລ້ວບາດນີ້. ອັນນີ້ຂອງສາວເອີນພີ່ນ້ອງ. ເຮັດໃສ່ກັນບໍ່? ບໍ່ ອັນນີ້ຂອງສາວຍິງ. ເອີ ຫາໄດ້ຫຼາຍໆ ສອງຄົນບໍ່? ເອີ ແຕ່ທຸກຄົນ ສາວຍິງບໍ່ຄິດວ່າສາວຍິງຊິໄດ້ຫຼາຍປານນີ້ ໄດ້ຫຼາຍເສີຍພີ່ນ້ອງເອີຍ. ມາແລ້ວກໍມາພໍ້ເຂົາເຈົ້າກິນເຂົ້າຢູ່ຖຽງນາກ່ອນພີ່ນ້ອງ. ສາວຍິງກໍຊິເມືອແລ້ວພີ່ນ້ອງ ບັດນີ້ເມື່ອຍແລ້ວ. ໂອເຄ ທຸກຄົນ ມາຮອດເຮືອນທີ່ຮຽບຮ້ອຍ ເຮົາກໍຮອດເຮືອນ ປ້າດ ທຸກຄົນ ດຽວຊິນັບເບິ່ງຊິໄດ້ຈັກໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ເອົາ ອັນນີ້ນະ ມັນ 12 ແຕ່ຂ້ອຍວ່າຊິເອົາ 15 ມັນກໍຕ້ອງລືມນີ້ 12 13 ເຫຼືອ 16 14 ປະມານ 16 17 18 19 20 ຫຼືວ່າຊິເອົາສ່ຳນີ້ 21 22 23 24 25 26 27 28 ປ້າ ເງິນປ້າເອີຍ ປ້າເບິ່ງ ປ້າເບິ່ງ 32 33 34 35 34 35 36 37 38 39 40 41 42 43 44 45 46. 51 52 53 54 55 56 57 58 59 60 61 62 63 64 65 66 67 68 69 70 71 72 73 74 75 76 77 78 79 80 81 82 83 84 85 86 87 88 89 90 91 92 93 94 ບາຍບາຍ ບາຍບາຍ 95 96 97 98 99 100 ນີ້ໄດ້ 100 ໂຕເລີຍພີ່ນ້ອງ ປະມານໄດ້ປະມານ 200 ປາຍ ຈັກຈັ່ນພໍ່ຍິງນະທຸກຄົນ. ດຽວອັນພໍ່ຍິງຫາກໍໄດ້ 100 ໜຶ່ງແລ້ວ ພໍ່ຍິງຊິນັບໃໝ່ອີກ. ນີ້ທຸກຄົນ ອັນນີ້ພໍ່ຍິງນັບແລ້ວແຫຼະທຸກຄົນ ອັນນີ້ກໍ 100 ໜຶ່ງ ອັນນີ້ກໍ 100 ໜຶ່ງ ເຮັດອັນ ພໍດີໄດ້ 200 ປະມານ 200 ປາຍນີ້ ປະມານ 230 220 230 ນີ້ແຫຼະ. ອັນນີ້ປາຍມັນກໍເລີຍບໍ່ໄດ້ນັບ. ອັນນີ້ນະ ໃນຖົງນີ້ກໍ 100 ໜຶ່ງ ໃນກະຊາມນີ້ກໍ 100 ໜຶ່ງ ນັບແລ້ວແລ້ວ. ເມື່ອຍແຮງອີ່ຫຼີ. ໂອເຄເນາະທຸກຄົນ ບັດນີ້ມາຮອດເຮືອນພຽງຮອດ ນັບຈັກຈັ່ນແລ້ວລຽບຮ້ອຍ ໄດ້ 200 ປາຍພີ່ນ້ອງ. ອັນນັ້ນທຸກຄົນ ຖ້າໃຜມັກຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ຄອມເມັນ ກົດກະດິ່ງ ເພື່ອບໍ່ພາດຄລິບໜ້າເນາະ. ແຕ່ວ່າກາບສະບາຍດີ ແລະ ສະຫວັດດີຈ້າພໍ່ແມ່ພີ່ນ້ອງ ບາຍບາຍ.